ໄວ້ເນາະ. ບັດນີ້ນ້ອງຊິພາແຍກ ຄັນຢູ່ຂັ້ນນະຄອນຫຼວງນີ້ ເຮົາສາມາດແຍກຂັ້ນ ຂັ້ນພະແນກ ຂັ້ນເມືອງ ໂຮງໝໍເມືອງປະເພດ ຂ ຂັ້ນສຸກສາລາ. ຄັນຢູ່ຂັ້ນເມືອງກໍແຍກໄດ້ແຕ່ຂັ້ນເມືອງ ແມ່ນບໍ່? ເວລາເຮົາເລືອກໂຄງຮ່າງການຈັດຕັ້ງວ່າຂັ້ນເມືອງ ເຮົາຊິບໍ່ສາມາດແຍກເປັນແຂວງໄດ້. ຄັນມັນເລືອກຕົວນ້ອຍກວ່າ ມັນແຍກຕົວໃຫຍ່ບໍ່ໄດ້ ແຕ່ເລືອກຕົວໃຫຍ່ ມັນແຍກຕົວນ້ອຍໄດ້. ດຽວນີ້ພວກທ່ານເລືອກນະຄອນຫຼວງ ທຸກທ່ານເຂົ້າມາໃນນີ້ ເວລາໄປດຶງເອົາຂໍ້ມູນເຫັນນະຄອນຫຼວງເບິດ ເຫັນເບິດ. ແຕ່ວ່າຢາກຮູ້ວ່ານະຄອນຫຼວງນີ້ຊິມີພະນັກງານຢູ່ແຕ່ລະຂັ້ນນັ້ນຈັກທ່ານ ຈັກຄົນ. ເຮົາມາຢູ່ເບື້ອງຊ້າຍນີ້ເນາະ ເລື່ອນລົງມາ ຕົວນີ້ມັນຈະກາຍຄຳວ່າອົງປະກອບຂໍ້ມູນ ໄລຍະເວລາກັບໂຄງຮ່າງຈັດຕັ້ງເດ້. ຕົວນີ້ມັນຕ້ອງໄດ້ມາເລືອກ Organization Unit Type ປະເພດຂອງໂຄງຮ່າງການຈັດຕັ້ງ. ປະເພດກໍຄືເປັນແຂວງເນາະ ນະຄອນຫຼວງຫັ້ນແຫຼະ ເມືອງ ໂຮງໝໍເມືອງປະເພດ ຂ ສຸກສາລາບໍ່ຊີ້ເນາະ. ອັນນີ້ເປັນການແຍກປະເພດ. ເຮົາເລືອກຢູ່ນີ້ເນາະ ຕິກໃສ່ມັນໜ້ອຍໜຶ່ງ ບາດໜຶ່ງ. ເບື້ອງຊ້າຍນີ້ແທນໃຫ້ຄຳວ່າວ່າງຄືເກົ່າ ເບື້ອງຂວານີ້ມັນເລືອກ. ສະນັ້ນເຮົາຢາກໄດ້ຂັ້ນເມືອງ ແຂວງເນາະ ແຂວງເຮົາກໍດັບເບິນຄລິກເອົາແຂວງມາຫ້ອງນີ້. ຂັ້ນເມືອງ ເຮົາຮູ້ຢູ່ແລ້ວວ່າ ກ ບໍ່ມີເນາະ ນະຄອນຫຼວງເນາະ ໂຮງໝໍເມືອງປະເພດ ກ ບໍ່ມີ ເຮົາກໍເລືອກເອົາໂຮງໝໍເມືອງປະເພດ ຂ ເລືອກສຸກສາລາ. ອັນນີ້ຄືສີ່ປະເພດໂຄງຮ່າງການຈັດຕັ້ງ ມັນຈະແຍກຂັ້ນໃຫ້ເນາະ ແຍກຂັ້ນໃຫ້. ບັດນີ້ເຮົາເລືອກນະຄອນຫຼວງມາແລ້ວ ເຮົາກົດປັບປຸງບັດນີ້. ໂອເຄ ມາແລ້ວບັດນີ້ ໃນແຕ່ລະຊັ້ນນີ້ເດ້ ມັນຈະລວມໃຫ້ໂລດວ່າ ຂັ້ນນະຄອນຫຼວງນີ້ ຂັ້ນແຂວງ ແຂວງກັບນະຄອນຫຼວງອັນດຽວກັນເນາະ ໂຄງຮ່າງການຈັດຕັ້ງຢູ່ໃນນີ້ມັນອັນດຽວກັນ ມີ 120 ເມື່ອກີ້ເພິ່ນບອກວ່າຖືກແລ້ວເນາະ ແມ່ນບໍ່? ຂັ້ນເມືອງ ອັນນີ້ແຍກຂັ້ນນີ້ 160 ຄົນ. ຕົວນີ້ໂຮງໝໍເມືອງປະເພດ ຂ ກໍແມ່ນໂຮງໝໍເມືອງຂອງແຕ່ລະເມືອງ. ອັນນີ້ສຸກສາລາ ກວດນະຄອນຫຼວງ. ອັນນີ້ຄືການແຍກຂັ້ນ. ບັດນີ້ຄັນໄປແຍກຂັ້ນ ຢາກແຍກຂັ້ນຢູ່ເມືອງເນາະ ຢູ່ເບື້ອງຊ້າຍນີ້ ພວກທ່ານຕ້ອງເລືອກ ພວກທ່ານຕ້ອງເລືອກຫາເມືອງ ເມືອງໃດເມືອງໜຶ່ງເນາະ. ກໍຢາກແຍກຂັ້ນເມືອງໃດ ເອົາເມືອງນາຊາຍທອງຕົວຢ່າງ. ແຕ່ວ່າຢູ່ທາງລຸ່ມນີ້ ພວກທ່ານຕ້ອງເອົາຄຳວ່າແຂວງອອກ Organization Unit Type ເພາະວ່ານາຊາຍທອງເຮົາຮູ້ຢູ່ແລ້ວວ່າມັນເປັນເມືອງ. ຄັນຍັງມີແຂວງຢູ່ນີ້ ແນ່ນອນມັນບໍ່ອອກເນາະ ມັນຈະບໍ່ມີຄຳວ່າຂັ້ນແຂວງອອກມາຕາມຕາລາງເນາະ. ຊິປະໄວ້ກໍໄດ້ ຊິເອົາອອກກໍໄດ້ເນາະ. ປັບປຸງ ເມືອງນາຊາຍທອງນີ້ຈະມີພະນັກງານຢູ່ແຕ່ລະຂັ້ນຄືແນວນີ້ ລວມກັນເບິ່ງເນາະ. ເອົາ ຄັນຢາກສະແດງຕົວລວມຂອງແຖວ ເປັນຕົວເລືອກເນາະ ສະແດງຕົວລວມຂອງແຖວ ປັບປຸງ ລວມທັງໝົດພະນັກງານຢູ່ເມືອງນາຊາຍທອງມີ 87 ຄົນ. ຂັ້ນເມືອງ ຫ້ອງການສາທາລະນະເມືອງມີ 22 ໂຮງໝໍເມືອງມີ 51 ສຸກສາລາມີ 14 ຖືກບໍ່? ຖືກບໍ່? ເອົາ ຖືກບໍ່? ຖືກບໍ່? ໃຫ້ເຮົາມາຖາມຢູ່ ມາດູ. ອັນນີ້ຄືການແຍກຂັ້ນເນາະ. ຖືກເນາະ. ແລ້ວ 87 ນີ້ຖືກບໍ່? ເອົາໃສ່ຕັກໜຶ່ງ. ໂອເຄ ອັນນີ້ຄືການແຍກຂັ້ນເນາະ. ບັດນີ້ໃນແຕ່ລະວິຊາກໍມີຄືແນວນີ້ເນາະ. ພວກທ່ານສາມາດກັອບປີ້ ຫຼືວ່າດາວໂຫຼດເອົາຕົວນີ້ ກັອບປີ້ເອົາແນວນີ້ແຫຼະ ເດ້ ກໍໄປໃສ່ Excel ເນາະ ໄປໃສ່ Excel ແລ້ວກໍສາມາດທີ່ຄິດໄລ່ມັນໄດ້ຕາມຄວາມຕ້ອງການເນາະ. ຊິເອົາໄປໃຊ້ແນວໃດກໍເອົາໄປໂລດແຫຼະ ນີ້ ເພາະວ່າໃສ່ Excel ແນວນີ້ແລ້ວກໍຊິເປັນຕິບໍເນາະ. ໄປກວດເບິ່ງວ່າຊິຖືກບໍ່. ຕົວຢ່າງ ພະຍາບານເຕັກນິກຊັ້ນກາງ ຢູ່ໂຮງໝໍມີສອງຄົນ ຕົວຢ່າງ ຕ້ອງເຮັດຕົວນີ້ເປັນເນາະ. ເອົາວິດີໂອນີ້ໄປເບິ່ງ ເຮັດຕົວນີ້ເປັນ ແລ້ວໄປກວດຄືນ. ເອົາ ຂ້າພະເຈົ້າຊິເວົ້າແລ້ວເດ້ ກຳນົດວັນທີໃດໃຫ້ແລ້ວ ແລ້ວກົດບັນທຶກແລ້ວ ພວກທ່ານທີ່ມາອົບຮົມນີ້ຕ້ອງໄດ້ອະນຸມັດ ຫົວໜ້າຄະນະມານີ້ຕ້ອງອະນຸມັດຂໍ້ມູນ ແລ້ວພະແນກ ຄືທາງຄະນະກໍຕ້ອງໄດ້ກົດອະນຸມັດຂໍ້ມູນ ກໍຄືລັອກຟອມນີ້ໄວ້ ເຈົ້າຊິແປງບໍ່ໄດ້ ຄັນແປງໄດ້ຫົວໜ້າຕ້ອງຮັບຮູ້ ເພາະມັນກະທົບເຖິງອັດຕາການລາຍງານເນາະ. ເຊິ່ງວິທີການອະນຸມັດ ເຮົາຊິເຮັດເປັນ PowerPoint ແລ້ວສົ່ງມາໃຫ້ທາງຈັດຕັ້ງເພິ່ນແນະນຳໃຫ້ເນາະ ເຮົາບໍ່ມີເວລາຫຼາຍປານນັ້ນເນາະ. ອັນນີ້ຄືພາບລວມມັນຄືແນວນີ້ເນາະ. ມີຄຳຖາມບໍ່? ງົງໄປເລີຍ? ບໍ່ງົງຕິ? ເຮົາມີວິດີໂອຢູ່ YouTube ເນາະ ພິມຄຳວ່າ DHIS2 Laos ມັນຈະອອກມາ ການດຶງຂໍ້ມູນແບບນີ້ແຫຼະ ນ້ອງໄດ້ແນະນຳໄປຫັ້ນ. ເອົາ ໄມ້ຟອຍຫັ້ນແຫຼະສຳຄັນ. ມື້ນີ້ຊິບໍ່ທັນໃຫ້ປ່ຽນລະຫັດເທື່ອເດີເນາະ ບໍ່ທັນໃຫ້ປ່ຽນເທື່ອ ແນ່ນອນ ຮ້ອຍທັງຮ້ອຍ ຫຼົງຫຍັງກໍຫຼົງ ປ່ຽນປຸບລືມປັບ. ປ່ຽນແລ້ວເຂົ້າບໍ່ໄດ້ເຮັດແນວໃດ? ກໍເຂົ້າບໍ່ໄດ້ ແກ້ເອງບໍ່ໄດ້ລະຫັດນະ ຕ້ອງໂທຫາເຮົາ ໂທຫາທາງກົມຈັດຕັ້ງແກ້ໃຫ້. ຫຼືຊິໃຫ້ລົງໄປຫາກໍໄດ້ ບໍ່ເປັນຫຍັງ ໄປ.